ເຫັນກອງເຂົ້າບໍ່ພີ່ນ້ອງ? ເອົາ ມື້ນີ້ມາຕິດຕາມຊ່ວງເປີດລະດູງານແລກຂອງເຂົາເຈົ້າ. ມື້ນີ້ນະ ມາຕິດຕາມບົດບາດຂອງລົດປັ່ນເຂົ້າອີກຄັນໜຶ່ງພີ່ນ້ອງເອີຍ. ເບິ່ງແມ ໜ້າຕາເປັນຈັ່ງໃດ? ປ້າຍແດງພຸ້ນເດ້ ຈຳປາສັກ. ສຸດຍອດເລີຍພີ່ນ້ອງເອີຍ. ມາຈາກກົມກອງໃດບໍ່ແນ່ໃຈ ແຕ່ວ່າຟັງສຽງນີ້ແໜ້ນ. ເອົາ ຄລິບນີ້ກັບປ່າວີທີ່ແດນລາວພີ່ນ້ອງເອີຍ ມາຕິດຕາມບັນຍາກາດການປັ່ນເຂົ້າ. ລຸ້ນນີ້ສິງເປື່ອຍຈຳໂບ້ແນ່ນອນ. ຊິເປັນຂອງແທ້ຫຼືຂອງປອມ? ຄິດວ່າໜ້າຈະເປັນຂອງແທ້ ແຕ່ວ່າລາວເຮັດສີໃໝ່ພີ່ນ້ອງເອີຍ. ຕິດກາລຸ້ນສິງເປື່ອຍຈຳໂບ້ລຸ້ນນີ້ ຄິດວ່າໜ້າຈະຢູ່ປະມານ 4 ຟຸດ ຫຼື 5 ຟຸດນີ້ບໍ່ ລຸ້ນນີ້ເນາະ 4 ຟຸດບໍ່ ຄິດວ່າ ບໍ່ແນ່ໃຈ. ດຽວຈັ່ງຊິຖາມເຈົ້າຂອງເພິ່ນອີກເທື່ອໜຶ່ງກ່ອນວ່າຈັກລຸ້ນນີ້ຈັກຟຸດ. ແຕ່ວ່າເບິ່ງລົດລາວນີ້ຕ້ອງເປັນຮີໂນ່ແນ່ນອນ. ຄິດວ່າໜ້າຈະລຸ້ນຫົກສູບພຸ້ນແຫຼະປະ ລົດລຸ້ນນີ້ນະ. ດຽວຈະຖາມລາຍລະອຽດເວົ້າສູ່ຟັງພີ່ນ້ອງເອີຍ ກັບບັນຍາກາດຢູ່ ສປປ ລາວເດີພີ່ນ້ອງເອີຍ. ມາເບິ່ງລົດປັ່ນເຂົ້າລຸ້ນນີ້ຍັງມີນຳໃຊ້ຢູ່ເດ້ພີ່ນ້ອງເອີຍ. ຢູ່ເຂດນີ້ນີ້ ຮູ້ສຶກວ່າຈະເຫັນຫຼາຍຄັນ ສອງສາມຄັນພຸ້ນເດ້ ຢູ່ໃນພື້ນທີ່ເຂດນາທົ່ງຫາບເດີພີ່ນ້ອງ. ສຳລັບຈຸດນີ້ ໂອ້ຍ ເພິ່ນເຮັດຫຍອກກັນ ເຮັດຫຍອກກັນຖ່າຍ ເຫັນກ້ອງແລ້ວເພິ່ນເຮັດຫຍອກ. ເປັນຊ່ວງຫົວປີພີ່ນ້ອງເອີຍ ຄືເວົ້າແຫຼະ ຊ່ວງນີ້ເຂົ້າດໍ ກ່ຽວມື ບາງອັນກ່ຽວກະບໍ່ພ້ອມກັນແດ່. ດຽວເຮົາຈະໃຫ້ເບິ່ງນີ້ ຈຸດນີ້ເດ້ ເປັນໜ້ອຍໜຶ່ງກະກ່ຽວມາໂຮມກັນຈັ່ງຊີ້ນະ ຢູ່ທາງດ້ານຫຼັງດ້ານຂ້າງພຸ້ນກະເປັນອີກໜ້ອຍໜຶ່ງມາໂຮມກັນ. ດຽວເຮົາຈະເບິ່ງລາຄາການປັ່ນໃນປີນີ້ເນາະ ເພິ່ນຈະປັ່ນໃນລາຄາເທົ່າໃດ. ປະເດີມງານແລກໄດ໋ພີ່ນ້ອງເອີຍ ສຳລັບປີ 2025 ຢູ່ໃນຊ່ວງລະຫວ່າງເດືອນຕຸລາ. ເອົາບັນຍາກາດມາໃຫ້ທຸກທ່ານໄດ້ເບິ່ງ ຢູ່ທາງ ສປປ ລາວ ກໍຍັງມີນຳໃຊ້ຢູ່ພີ່ນ້ອງ ລົດປັ່ນລັກສະນະນີ້ ແຕ່ວ່າກໍອີກບໍ່ດົນຄືຊິເຫຼືອໜ້ອຍແຫຼະ ເພາະວ່າສ່ວນຫຼາຍເຂົາຈະໃຊ້ລົດກ່ຽວເດ້. ສ່ວນຫຼາຍຈະໃຊ້ລົດກ່ຽວໝົດ ແຕ່ວ່າຈຳນວນໜຶ່ງມັນກໍຍັງມີຢູ່ພີ່ນ້ອງ. ທີ່ແນ່ໆຄືກະເສດພັດທະນາ. ດຽວເຮົາຈະໃຫ້ເບິ່ງກາ ເດ້ ກາຂອງກະເສດພັດທະນາ. ໂອ້ ບໍ່ຢາກແກ້ມ ເພາະວ່າເພິ່ນທາເປັນສີດຽວກັນ. ສຳລັບລຸ້ນນີ້ ໂອ້ ເພິ່ນເຮັດສີໃໝ່ຢ່າງສວຍຫຼູເລີຍ ງາມເດ້ພີ່ນ້ອງ. ດຽວເຮົາຈັ່ງເບິ່ງ ຟັງສຽງເວລາເພິ່ນປັ່ນຈະນິ້ມນວນບໍ່ ຈະວຶນໆໆ ຄືຈັ່ງໃດບໍ່. ໂອ້ ລະບົບຊ່ວງລ່າງເພິ່ນ ລຸ້ນນີ້ສະເທືອນນ້ຳສະເທືອນບົກພີ່ນ້ອງເອີຍ. ລຸຍນ້ຳລຸຍຕົມບໍ່ໄດ້ຫວັ່ນ. ສົງໄສລຸ້ນນີ້ແບບສັບເພົາເອົາເລີຍເນາະ ລະຫວ່າງເພົາແລ່ນກັບເພົາປັ່ນ ທາງດ້ານລຸ່ມ. ເຮົາຈະເບິ່ງກ່ອນ. ໄອ້ໂຕນີ້ຈະເປັນເພົາໄອ້ນັ້ນ ເພົາຕູ້ປັ່ນເນາະ ໂຕນີ້ຈະເປັນເພົາຕູ້ປັ່ນ ໂຕທາງລຸ່ມໄປກໍເປັນເພົາແລ່ນ. ສ່ວນຈຸດນີ້ກໍແມ່ນຈຸດທີ່ວ່າເພິ່ນໃຊ້ລະຫວ່າງສັບປ່ຽນເພົາກັນຫັ້ນນະ ລະຫວ່າງປ່ຽນເພົາແລ່ນມາຫາເພົາຂອງຕູ້ປັ່ນຫັ້ນເນາະ. ລະບົບທີ່ວ່າກົດປຸ່ມສັບຊິບຊັບຊິບຊັບເລີຍ. ໂອ້ ສຸດຍອດ ສຸດຍອດເດ້ ນາເພິ່ນນະ ກອງເຂົ້າ ແຕ່ວ່າສະບັດເປັນໝາກດີເດ້ ສະບັດຮວງງາມດີ. ນີ້ເດ້ ເນື້ອທີ່ນາຂອງເພິ່ນ ປະມານເທົ່າໃດ ປະມານເຄິ່ງໄຮ່ນີ້ບໍ່ ແມ່ນບໍ່? ນີ້ຫວາ ໂອ້ ກະທັນລວມໄດ້ຢູ່ໄຮ່ໜຶ່ງຢູ່ເດ້ເນາະ ແມ່ນບໍ່? ລອງເບິ່ງ ແຕ່ວ່າເຂົ້າແໜ້ນ ເຂົ້າເປັນຮວງດີ. ເບິ່ງກ່ອນວ່າຈະໄດ້ຈັກເປົາ ຈັກກີ່ກະສອບ ກອງຊ່ຳນີ້ນີ້. ໂອ້ ລົດໄອ້ບ່າວເກັກກະກິນນ້ຳເດ້ພີ່ນ້ອງເອີຍ ບໍ່ໄດ້ກິນນ້ຳມັນເດີ. ລົດເພິ່ນນະ ໂອ້ ແຕ່ງສະປອດໄລ້ອີກຕ່າງຫາກນີ້. ໂອ້ ຢາກເຫັນເບິ່ງເດ້ເນາະ ກາງຄືນນີ້ຊິເປັນຈັ່ງໃດ. ສວຍຫຼູເລີຍ ແບບ LED ທັງນັ້ນ. ວ້າ ຄັກເວີຍ ໃສ່ປ້າຍແດງຈຳປາສັກອີກໄດ໋ເພິ່ນນະ. ມາຈາກກົມກອງໃດບໍ່ແນ່ໃຈ. ໂອ້ ສົມດຸນກັນ ຈັກກະໃໝ່ ຕູ້ກະໃໝ່. ຈັກຟຸດ ໄອ້ບ່າວເກັກ? ຈັກຟຸດນີ້ ຈັກນີ້? 5 ຟຸດເນາະ. ສິງເປືອຍຈຳໂບ້ 5 ຟຸດ. ໂອ້ ລົດເພິ່ນນີ້ ເຄີຍຖາມເພິ່ນຢູ່ ເປັນຮີໂນ່ຫົກສູບ ສຳລັບຈັກຂອງລົດນີ້ເນາະ. ໂອ້ ຫຼຽວບໍ່ເຫັນດອກ ບັງຢູ່ໃນພຸ້ນພີ່ນ້ອງເອີຍ. ສ່ວນສຳລັບລາຄາການປັ່ນ ລາຄາເກົ່າວ່າຊັ້ນເດ ລາຄາເກົ່າກໍຄື 10 ທອດໜຶ່ງ ສຳລັບຈຸດນີ້ເນາະ. ບາງພື້ນທີ່ບໍ່ຄືກັນເດ້ພີ່ນ້ອງ ບາງພື້ນທີ່ເພິ່ນກະ 20 ທອດໜຶ່ງກໍມີ 15 ທອດໜຶ່ງກໍມີ. ສຳລັບຈຸດນີ້ລະແມ່ນ 10 ທອດໜຶ່ງ ໝາຍເຖິງໄດ້ 10 ເປົາແລ້ວເພິ່ນຈະເກັບເປົາໜຶ່ງຫັ້ນນະ. ສຳລັບຄ່າປັ່ນຄ່າບໍລິການ ຖ້າຫາກວ່າເປັນເງິນກໍເກັບຄືກັນ ຖ້າເປັນເງິນນີ້ກະສອບໜຶ່ງກະ 30 ບາດ 30 ພັນເນາະ 30 ພັນກະປະມານ 40 ກວ່າບາດເດ້. 30 ພັນນີ້ປະມານ 47 48 ບາດພຸ້ນແຫຼະ ສຳລັບຄັນວ່າເປັນເງິນໄທຫັ້ນເນາະ ສຳລັບເງິນ 30 ພັນກີບນີ້. ແຕ່ວ່າສ່ວນຫຼາຍເຂົາຈະກ່ຽວເອົາເຂົ້າກັນພີ່ນ້ອງ ເຂົາຈະກ່ຽວເອົາເຂົ້າກັນ ແຕ່ວ່າຄັນວ່າເຂົ້າໜ້ອຍອີ່ຫຼີ ເຂົາຈັ່ງໄລ່ເງິນເອົານຳກັນ ເພາະວ່າພໍກະເທືອນຊິໄລ່ ແຕ່ວ່າເພິ່ນບໍ່ຮອດ 10 ເປົາຈັ່ງຊີ້ ກໍໄລ່ເປັນເງິນຈັ່ງຊີ້ນະ. ຖ້າວ່າຮອດ 10 ເປົາ ເພິ່ນກໍໄລ່ເປັນເຂົ້າ ເກັບເປົາໜຶ່ງເລີຍ. ສ່ວນຫຼາຍ ໂອ້ຍ ລູກຄ້າເກົ່າ ບາງເທື່ອມີລູກຄ້າໃໝ່ເດ້ຊັ້ນນະ. ເອົາ ຝາກເບີໂທໜ່ອຍດູ. ເບີຫຍັງ? 588 42401. 588 42401. ແມ່ນລະ ໂອເຄ ດຽວເຮົາຈະລົງເບີໂທໃຫ້ທາງດ້ານລຸ່ມພີ່ນ້ອງ. ຖ້າຫາກວ່າທ່ານໃດສົນໃຈຢູ່ໃນຂອບເຂດເມືອງໄຊທານີ ເຂດນາທົ່ງຮາບ ຫຼືວ່າເຂດໃດໃກ້ໆລະແວກນີ້ ກໍສາມາດໃຊ້ບໍລິການໄດ້ພີ່ນ້ອງ. ເບີນີ້ແຫຼະ ສົນໃຈກໍໂທຖາມເພິ່ນ ໄປໄດ້ບໍ່ ມາໄດ້ບໍ່ ກໍໂທຖາມເພິ່ນໄດ້. ໜ່ວຍບໍລິການ ບໍລິການນຳໄຮ່ນຳນາວ່າຊັ້ນຕໍ່ໄປ. ເພາະວ່າລົດລຸ້ນນີ້ຈະສະເທືອນນ້ຳສະເທືອນບົກໄດ໋. ບາງເທື່ອເພິ່ນຈະມີລົດປັ່ນແບບໜຶ່ງທີ່ວ່າໄປຍາກມາຍາກຈັ່ງຊີ້ນະ ບໍ່ກ້າໄປທາງລົມທາງຈົມຊີ້ນະ ມາຕິດຕໍ່ໄອ້ບ່າວເກັກໄດ້ ບ່າວເກັກພາໄປ. ລຸ້ນນີ້ສາມາດລຸຍ ຂັບເຄື່ອນສີ່ລໍ້ໄປເລີຍ. ມີນ້ຳມີຕົມທາງສົມບຸກສົມບັນໃດກໍໄປໄດ້. ສຳລັບລົດແບບນີ້ນະ ຢູ່ລາວເພິ່ນເອີ້ນວ່າລົດ 66 ເດ້ພີ່ນ້ອງ. ເຂົ້າໃຈງ່າຍໆຄືກັນວ່າລົດ 66. ເຮົາເອງກໍບໍ່ຮູ້ດອກວ່າ 66 ນີ້ໝາຍເຖິງອັນໃດ ມີແຕ່ວ່າເພິ່ນພາເອີ້ນກໍເອີ້ນຕາມເພິ່ນນັ້ນແຫຼະ. ເອົາ ດຽວລໍຈັງຫວະຟັງສຽງການປັ່ນຂອງເພິ່ນອີກເທື່ອໜຶ່ງກ່ອນ ນິ້ມໆບໍ່. ໂອ້ ມາຢູ່ທາງດ້ານນີ້ຢາກສູ້ແສງພີ່ນ້ອງເອີຍ ຕາເວັນຢູ່ທາງພຸ້ນພໍດີ. ຊ່ວງເປີດລະດູງານແລກພີ່ນ້ອງ ສຳລັບພິກັດລົດຂອງໄອ້ບ່າວເກັກນີ້ກໍຢູ່ບ້ານທ່າສົມມໍເດີ ເມືອງໄຊທານີ ນະຄອນຫຼວງວຽງຈັນ. ຢູ່ໃນພື້ນທີ່ຂອງເຂດນາທົ່ງຮາບນີ້ແຫຼະ ໃນບໍລິເວນນີ້ ອອບແອ້ມນີ້ກໍຜູ້ໃດທັນແລ້ວກໍໃຊ້ບໍລິການໄດ້. ແຕ່ອັນນ່າ ມາຢູ່ນຳໂຕນີ້ໄດ້ຈັກປີແລ້ວນີ້? ປະມານ 2 ປີ. 2 ປີຫວາ? ຍັງໃໝ່ຢູ່ເດ້ເນາະ ຟັງສຽງ. ກໍສ່ວນຫຼາຍກໍຈະເປັນລົດຕໍ່ມືພີ່ນ້ອງ ຈະບໍ່ມີລົດໃໝ່ດອກ ຕັ້ງແຕ່ວ່າທີ່ໃໝ່ເຮົານີ້ຈະໃໝ່ສ່ຳໃດ. ແຕ່ມາຢູ່ນຳເພິ່ນນີ້ກໍ 2 ປີວ່າຊັ້ນເດ. ເອົາ ເຮັດຈັ່ງໃດ ເຂົ້າບໍ່ທັນໄດ້ພ້ອມຫວາ? ໂອ້ ຍັງຢູ່ ໂອ້ ຍັງໜ້ອຍໜຶ່ງເນາະ. ເອົາ ລໍອີກໜ້ອຍໜຶ່ງກ່ອນ ພັກຍົກ. ລົດປັ່ນເຂົ້າລັກສະນະນີ້ນະພີ່ນ້ອງ ເຮົາກໍເຄີຍເຫັນແຕ່ຢູ່ລາວນີ້ແຫຼະ ຢູ່ບ້ານອື່ນນະບໍ່ເຄີຍເຫັນນະ ມາເຫັນຢູ່ລາວນະ ຢູ່ບ້ານເກົ່າ ຢູ່ທາງເຂດບຸລີລຳນະພີ່ນ້ອງເອີຍ. ເຂດບຸລີລຳນີ້ບໍ່ມີ ບໍ່ຮູ້ຈັກ ແຕ່ມາຢູ່ລາວແລ້ວເຫັນເພິ່ນນຳໃຊ້ແບບນີ້ ກຳລັງມາເຫັນຢູ່ລາວນີ້ເດ້ພີ່ນ້ອງ ລົດລັກສະນະນີ້ກໍໄດ້. ອ້າວ ເລີ່ມສະຕາດເປັນທີ່ຮຽບຮ້ອຍ. ໂອ້ ເຄື່ອງຊັດບັກສູງໆ ພີ່ນ້ອງເອີຍ ປາດໂທ້. ລົດປັ່ນເຂົ້າລັກສະນະນີ້ນີ້ ບໍ່ແນ່ໃຈວ່າທາງອີສານບ້ານເຮົາ ຫຼືວ່າຝັ່ງໄທກໍຍັງມີຜູ້ນຳໃຊ້ບໍ່ນໍ ພີ່ນ້ອງເອີຍ. ແຕ່ວ່າຢູ່ລາວນີ້ ໃນປັດຈຸບັນນີ້ກໍຍັງມີຫຼາຍຢູ່ເດ້ພີ່ນ້ອງ. ນອກຈາກລົດລັກສະນະນີ້ແລ້ວ ກໍຍັງມີແບບລົດເດີນຕາມກໍມີເດ້. ແບບລົດເດີນຕາມບໍ ຫຼືວ່າແບບເອົາລົດໄຖພ່ວງເອົາກໍມີ ລັກສະນະແບບໃສ່ຕູ້ແບບນີ້ເນາະ. ແຕ່ວ່າແບບລົດໄຖປັ່ນ ລົດໄຖແກ່ລາກໄປກໍມີເດ້. ດຽວເຮົາຈະເລາະເບິ່ງແຕ່ລະພື້ນທີ່ວ່າມີລົດປັ່ນເຂົ້າລັກສະນະນີ້ມີຈັກແບບ ມີຈັກສະໄຕ. ດຽວເຮົາຈະນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມໄປ. ສຳລັບມື້ນີ້ເຮົາມາເຈີຄັນນີ້ ຮູ້ສຶກວ່າຟັງສຽງນີ້ກໍຍັງນິ້ມຢູ່ເດ້ພີ່ນ້ອງເອີຍ. ສີເພິ່ນກໍຄ້າຍໆສີຂອງລົດທະຫານນີ້ແຫຼະ ຂຽວໆຢູ່. ຕັ້ງແຕ່ເກົ່າສະໄໝຂ້າພະເຈົ້າຢູ່ໃນເຂດບຸລີລຳພີ່ນ້ອງເອີຍ ບໍ່ເຄີຍໄດ້ເຫັນຈັກເທື່ອເດ້ ຂ້າພະເຈົ້າກໍໄດ້ ລົດປັ່ນລັກສະນະນີ້ນະ. ບັດແຕ່ມາຢູ່ລາວລະ ມາເຫັນຢູ່ລາວນີ້ແຫຼະພີ່ນ້ອງ. ລົດປັ່ນເຂົ້າໂໝດນັ້ນໂໝດນີ້ ສະໄຕນັ້ນສະໄຕນີ້ນີ້ ມາເຫັນແຕ່ຢູ່ລາວນີ້ລະຫຼາຍໂພດ. ລຸ້ນໃດບໍ່ເຄີຍເຫັນກໍເຫັນຫຍັງວະ. ຢູ່ເທົ່າເຖິງປັດຈຸບັນນີ້ເພິ່ນກໍຍັງນຳໃຊ້ຢູ່ຫັ້ນນະ. ຍັງເຫັນເພິ່ນໃຊ້ຢູ່. ດຽວເຮົາຈະຂຶ້ນໄປເບິ່ງເພິ່ນປ້ອນເຂົ້າທາງເທິງກ່ອນແປັບໜຶ່ງ. ໂອ້ ເຄື່ອງຊັດດີຢູ່ເດ້ພີ່ນ້ອງເອີຍ. ເຂົ້າມັນກໍບໍ່ຢາກແຫ້ງປານໃດພີ່ນ້ອງເອີຍ. ເມື່ອຄືນນີ້ກໍຝົນຕົກ ພໍຊຸ່ມໆນີ້ແຫຼະ. ເບິ່ງລັກສະນະການປ້ອນຂອງເພິ່ນກໍປ້ອນໄປແບບເລື້ອຍໆຢູ່ ແຕ່ວ່າກໍໄດ້ລໍຈັງຫວະຄືກັນເດ້ ເພາະວ່າເຂົ້າມັນປຽກ. ເພາະວ່າສັງເກດເບິ່ງເຂົ້າມັນຍັງຊຸ່ມ ປ່ອຍໄວ້ຫຼາຍກໍອາດຈະເປັນບັນຫາຄືກັນ. ສຳລັບຜູ້ໃດກ່ຽວກັບສາຍພານນີ້ກໍຕ້ອງໄດ້ລະວັງຂະໜາດເດ້ພີ່ນ້ອງ ຈຸດນີ້ນະ ເພາະວ່າເພິ່ນບໍ່ໄດ້ມີໄອ້ຮາວກັ້ນເນາະ ບໍ່ໄດ້ມີຕະແກງກັ້ນຈັ່ງໃດ. ໃນສ່ວນຕະແກງເຂົ້າໂຕລ່ອນແກບນີ້ກໍ ເພິ່ນກໍເສີມຝາຂ້າງຂຶ້ນອີກ ເພື່ອບໍ່ໃຫ້ເຂົ້າຕົກເຫຍເສຍຫາຍຫັ້ນລະຫວາ. ໂອ້ ລົມແຮງເວີຍ. ໄດ້ເລື່ອງ ໄດ້ເລື່ອງ. ສັງເກດເບິ່ງເຄື່ອງເພິ່ນກໍຊັດຂຶ້ນສູງແທ້ສູງວ່າ. ດຽວເຮົາມາຄອຍຕິດຕາມເບິ່ງເຂົ້າກອງນ້ອຍໆສ່ຳນີ້ນະ ປະມານໄລ່ໜຶ່ງນີ້ແຫຼະ. ຄັນລວມໆແລ້ວປະມານ 1 ໄລ່ ຈຸດທີ່ວ່າເພິ່ນກຳລັງເອົາຂຶ້ນມານີ້ນະ ວ່າຈະໄດ້ຈັກກະສອບ. ແຕ່ວ່າເຮົາເບິ່ງເຂົ້າຂອງລາວນີ້ເປັນໝາກດີເດ້ ເປັນໝາກເປັນຮວງງາມດີແທ້. ເອີຍ ເອີຍ ເລັ່ງໃສ່ ເລັ່ງໃສ່. ໂອ້ ຟັງສຽງເພິ່ນ ອັນເມື່ອກີ້ນີ້ເພິ່ນເລັ່ງໃສ່ ອັນປ້ອນບໍ່ທັນລະມັນຈະດັງຂຶ້ນແຮງ. ປ້ອນຫຼາຍໆ ສະບັດຈາກແຂນຕຸດຄືກັນລະໄປ ເຂົ້າປຽກອະ. ໄດ້ມາແລ້ວຫ້າກະສອບ. ສຳລັບລົດຂອງເພິ່ນນີ້ຈະມີນາຍທ້າຍມານຳສອງຄົນພີ່ນ້ອງ ຈະມີແອັດມານຳສອງ ຜູ້ໜຶ່ງປ້ອນເຂົ້າຢູ່ເທິງເນາະ ອີກຜູ້ໜຶ່ງເພິ່ນກໍຄຸມທ້າຍ ບວກໃສ່ກັບເຈົ້າຂອງນາແດ່. ໂອ້ ຢາກສູ້ແສງໄປໜ້ອຍໜຶ່ງ. ໂອ້ ເບິ່ງເຂົ້າແມ່ພີ່ນ້ອງ ໄຫຼແບບໄຫຼຈວດໆ ຈວດໆ ເລີຍເດ້ ເປັນເຂົ້າເຟືອກແດງ. ອ້າວ ຮຽບຮ້ອຍ ເຕັມ ເຕັມຈຶກ ແກະອອກໄປ. ອັນນີ້ແມ່ນຜູ້ຕິດຕາມມານຳລົດເພິ່ນ. ເບິ່ງເຂົ້າເພິ່ນກ່ອນພີ່ນ້ອງ ເມັດງາມບໍ່? ໂອ້ ເບິ່ງເຂົ້າເຟືອກແດງ ຈະເປັນເຂົ້າໜຽວເດ້ພີ່ນ້ອງເອີຍ. ຢູ່ລາວນີ້ສ່ວນຫຼາຍເພິ່ນຈະເນັ້ນແບບເຂົ້າໜຽວກັນທັງນັ້ນເນາະ. ເດ້ ງາມເດ້ ຍັງຊຸ່ມໆຢູ່ນະ ເຂົ້າບໍ່ທັນໄດ້ແຫ້ງດີ. ແນ່ນອນແຫຼະ ຈະຕ້ອງໄດ້ເອົາໄປຕາກອີກແດດໜຶ່ງ ຈະໃຫ້ດີແທ້ເນາະ. ງາມ ງາມ ງາມ. ແຕ່ບໍ່ແນ່ໃຈວ່າເຂົ້າພັນໃດ ບໍ່ໄດ້ຖາມເຈົ້າຂອງເພິ່ນ. ໃກ້ຈະສຳເລັດແລ້ວເດ້ ຄາວດຽວ. ເຂົ້າກອງນ້ອຍເນາະ ກອງນ້ອຍແຕ່ວ່າກອງແໜ້ນເດ້. ເປັນນາແບບນາຕີນບ້ານເດ້ ນາເພິ່ນເອົາຂຶ້ນມາຈາກຈຸດທີ່ເຮົາເຫັນຫັ້ນແຫຼະ ບັງປ່າໄມ້ໜ້ອຍໜຶ່ງ. ນາຕີນບ້ານນີ້ສ່ວນຫຼາຍຈະເປັນໝາກເປັນຮວງດີ ເພາະວ່າມັນມີຝຸ່ນມີປຸຍໄຫຼລົງ ກັບຊິງເປື່ອຍຈຳໂບ້ພີ່ນ້ອງ ມາຮັບໃຊ້ທົ່ງໄຮ່ທົ່ງນາ. ເປັນຂອງກະເສດພັດທະນາພີ່ນ້ອງ ກະເສດພັດທະນາ ເພິ່ນຢາກທາສີເປັນສີດຽວກັນ ດຽວອາດຈະບໍ່ຊັດເຈນພໍປານໃດ. ສຳລັບລົດລຸ້ນນີ້ ມີຕູ້ລຸ້ນນີ້ 5 ຟຸດ ໃສ່ພ່ວງກັບລົດຮີໂນ່ວ່າຊັ້ນເດ ເປັນເຄື່ອງຈັກຂອງລົດຮີໂນ່ຫົກສູບ. ທີ່ແນ່ໆລະມາຈາກຝັ່ງໄທແນ່ນອນລະພີ່ນ້ອງເອີຍ. ອັນນີ້ກະຈີລະກະເສດກົນລະການ ຈັງຫວັດສີສະເກດພີ່ນ້ອງ. ມັນມີເບີທາງຝັ່ງໄທກໍມີເດ້ ສຳລັບຕູ້ກາຂອງບໍລິສັດຂອງຍີ່ຫໍ້ເພິ່ນ ຈັງຫວັດກໍຍັງຕິດຢູ່ເລີຍ ເພິ່ນຍັງບໍ່ໄດ້ເອົາອອກພີ່ນ້ອງ. ມາຈາກສີສະເກດ ສຳລັບຕູ້ລຸ້ນນີ້ເນາະ ສຳລັບຕູ້ເຄື່ອງນີ້ນີ້. ຮຽບຮ້ອຍ ຍັງຢູ່ໜ້ອຍໜຶ່ງ. ສຳເລັດ ຕໍ່ໄປອະນາໄມ. ດຽວເຮົາໄປເບິ່ງຜົນງານກ່ອນ ໄດ້ຈັກກະສອບ ເບິ່ງກ່ອນ. ສຳລັບກອງເຂົ້ານ້ອຍໆນີ້ ຈະໄດ້ຈັກສິບ. ໜຶ່ງ ສອງ ສາມ ສີ່ ຫ້າ 11 ເປົາພີ່ນ້ອງ. 11 ກະສອບ ປະມານ 1 ໄລ່ ໄດ້ 11 ກະສອບ ຖືວ່າໂອເຄ. ເຂົ້າແຫ້ງໝາດໆ ແບບເປົາແບບຫຍິບເລີຍເດ້. ເປົາລັກສະນະຂອງເພິ່ນຈະຫຍິບປາກເລີຍ ຫຍິບປາກເປົາ ເພາະບໍ່ໄດ້ມັດ. ເຂົ້າປະມານແຫ້ງໝາດໆເນາະ ຖືວ່າໄດ້ຫຼາຍ. 1 ໄລ່ໄດ້ 11 ກະສອບນີ້ນະ. ຕໍ່ໄປເພິ່ນກໍຈະເອົາເຄື່ອງໄປລ້າງຈັກເນາະ ລ້າງເຄື່ອງ ເພື່ອໄລ່ເຂົ້າຕົກຄ້າງອອກ ເພາະວ່າສຳເລັດໃນການປັ່ນແລ້ວເນາະ. ກໍຄລິບວິດີໂອນີ້ຈົບໄປກັບບັນຍາກາດເພິ່ນກຳລັງໄລ່ລ້າງຈັກນີ້ແຫຼະພີ່ນ້ອງ. ໄດ້ 11 ກະສອບ ນາ 1 ໄລ່. ຂໍຂອບໃຈສຳລັບກະເສດພັດທະນາ ກະເສດພັດທະນາລຸ້ນສິງເປືອຍຈຳໂປ້. ໂອ້ ກະເສດພັດທະນາເພິ່ນກໍມາຕິດຢູ່ເທິງດ້ານເທິງຄືກັນເດ້ ແຕ່ວ່າຂອງແທ້ຂອງເພິ່ນຢູ່ທາງດ້ານຫຼັງກໍມີຄືກັນ. ສຳລັບຄລິບວິດີໂອນີ້ກໍຂອບໃຈອີກເທື່ອໜຶ່ງ ສຳລັບທຸກທ່ານທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີຕະຫຼອດມາ. ເອົາໄວ້ເຈີກັນກັບຄລິບວິດີໂອຖັດໄປ ກ່ຽວກັບໄຮ່ກັບນາ ຊິເປັນການປັ່ນເຂົ້າ ຫຼື ຊິເປັນການກ່ຽວເຂົ້າ ກະຕິດຕາມຮັບຊົມອີກເທື່ອໜຶ່ງພີ່ນ້ອງເອີຍ. ກັບຄລິບປາວີທີ່ແດນລາວມານຳສະເໜີໃຫ້ທຸກທ່ານໄດ້ຮັບຊົມໃນປີ 2025. ສຳລັບຄລິບນີ້ຂອບໃຈ ສະບາຍດີ.